ຖ້າວ່າເຈົ້າມີສິ່ງອຳນວຍຄວາມສະດວກໃຫ້ເລືອກເຊັ່ນ ໂທລະສັບແບບເຄື່ອນທີ່, ພວກເຈົ້າຄວນໃຊ້ມັນຫຼືບໍ່? ສົມມຸດວ່າເຈົ້າຢູ່ໃນທ້ອງຖິ່ນທີ່ມີເຄືອຂ່າຍໂທລະສັບໄປເຖິງ, ແຕ່ວ່າບໍ່ສະດວກໃນການໃຊ້ ຫຼືວ່າໃນເມືອງທີ່ມີສົງຄາມຄືໂມກາດິຊຸ, ໂທລະສັບເຄື່ອນທີ່ສາມາດເປັນທາງອອກທີ່ດີສຳລັບເຈົ້າ. ຍິ່ງໄປກວ່ານັ້ນ, ຖ້າວ່າເຈົ້າກຳລັງພະຍາຍາມດຳເນີນທຸລະກິດ, ແຕ່ວ່າບໍ່ມີລະບົບການສື່ສານເຂົ້າໄປເຖິງພື້ນທີ່ດັ່ງກ່າວ ເຊັ່ນ ປະເທດຊິມບັບເວ, ເຊິ່ງເປັນປະເທດທີ່ນັກທຸລະກິດໄດ້ໃຊ້ລົດເມໃນການຕິດຕໍ່ສື່ສານ, ສົ່ງແຟັກ ແລະ ອື່ນໆ. ຍັງມີເລື່ອງທີ່ໜ້າຕື່ນເຕັ້ນໄປກວ່ານັ້ນອີກ, ເຊັ່ນ ຊຸມຊົນແອນດິນ ຢູ່ຫ່າງໄກສອກຫຼີກ, ເຊິ່ງເປັນເຂດທີ່ບໍ່ມີລະບົບສາທາລະນຸປະໂພກຂັ້ນພື້ນຖານ, ເຊັ່ນວ່າ ຖະໜົນຫົນທາງ, ນ້ຳປະປາ ແລະ ສາທາລະນະສຸກ. ຈົ່ງຕິດຕາມເບິ່ງຕໍ່ໄປ, ບາງທີເຈົ້າອາດມີແນວຄິດໜຶ່ງຂຶ້ນມາທີ່ສາມາດຊ່ວຍເຈົ້າຕິດຕໍ່ໄດ້. That could help you connect. ນີ້ແມ່ນວັນຕະຫຼາດນັດຂອງເມືອງອາສັງຄອຍ, ເຊິ່ງເປັນເມືອງໂດດດ່ຽວ ຕັ້ງຢູ່ເທິງພູແອນເດສຂອງປະເທດເປຣູ. ງານບຸນໂດຊໍ ບາໂລໂຄ ໄດ້ສະເຫຼີມສະຫຼອງງານວັນສະແດງພູມປັນຍາທ້ອງຖິ່ນ ເພື່ອດຶງດູດໃຫ້ຄົນຈາກບ້ານໃກ້ຄຽງທີ່ບໍ່ມີກະແສໄຟຟ້າ ແລະ ໂທລະສັບເຂົ້າມາທ່ຽວຊົມ ແລະ ຈັບຈ່າຍໃຊ້ສອຍ. ວັນຕະຫຼາດນັດແມ່ນຈຸດສຳຄັນໃນການຕິດຕໍ່ຊື້ຂາຍສຳລັບຂົງເຂດທີ່ລະບົບການສື່ສານຍັງມີຈຳກັດ. ໃນມື້ສຳຄັນຄືແນວນີ້, ຊາວຄ້າຂາຍໄດ້ມີໂອກາດໂອ້ລົມກັນ ແລະ ແລກປ່ຽນຂ່າວສານທີ່ສຳຄັນເຊິ່ງກັນແລະກັນ. ເຖິງວ່າສະຖານີວິທະຍຸແຫ່ງໃໝ່ໄດ້ຊ່ວຍໃຫ້ຄົນສາມາດຕິດຕໍ່ກັນໄດ້ບໍ່ວ່າຢູ່ໃກ້ຫຼືໄກ, ແຕ່ວ່າການປ່ຽນແປງໃນການຕິດຕໍ່ສື່ສານແມ່ນຂຶ້ນຢູ່ກັບຕະຫຼາດ. ປະຊາຊົນທີ່ອາໄສຢູ່ໃນເຂດຊົນນະບົດ ຫຼື ຕາມໝູ່ບ້ານຫ່າງໄກສອກຫຼີກ ບໍ່ມີໂອກາດຮັບຮູ້ກ່ຽວກັບຂໍ້ມູນທາງດ້ານສຸຂະພາບ, ການສຶກສາ, ລາຄາສິນຄ້າຕາມທ້ອງຕະຫຼາດເປັນຕົ້ນ. ກຸ່ມບໍລິສັດພັດທະນາເຕັກໂນໂລຊີທີ່ທັນສະໄໝ ໄດ້ນຳສະເໜີເຕັກໂນໂລຊີການສື່ສານປະເພດນີ້ ເພື່ອຍົກລະດັບວັດທະນະທຳທ້ອງຖິ່ນ ແລະ ສະໜອງຂໍ້ມູນທີ່ມີປະໂຫຍດ. ຊາວໜຸ່ມທີ່ມາຈາກຊົນນະບົດໄດ້ຮັບການຝຶກອົບຮົມວິທີການນຳໃຊ້ວິທະຍຸ ແລະ ຢູ່ເມືອງອາສັນຄອຍ, ອາລຸຍ ມາເນດ ຊາວິສ ຊຶ່ງເປັນໜຶ່ງໃນຜູ້ທີ່ໄດ້ຮັບການຝຶກອົບຮົມ ສຳພາດແມ່ຄ້າຕາມຕະຫຼາດ ເພື່ອລາຍງານກ່ຽວກັບລາຄາສິນຄ້າສຳລັບວັນນີ້. ດັ່ງນັ້ນ, ປະຊາຊົນສາມາດເປີດວິທະຍຸຟັງ ແລະ ຊອກຮູ້ລາຄາທີ່ແທ້ຈິງຂອງສິນຄ້າ ແລະ ເພື່ອຫຼີກລ່ຽງການໂກງລາຄາຈາກພໍ່ຄ້າຄົນກາງທີ່ບໍ່ຂາຍຕາມລາຄາທ້ອງຕະຫຼາດ. ຂໍໂທດ, ພິກໄທເຫຼົ່ານີ້ລາຄາເທົ່າໃດ? 2.50 ເຊັນຕໍ່ 1 ກິໂລ. ລາຄາສິນຄ້າທຸກປະເພດຍັງຄົງທີ່, ຍົກເວັ້ນໝາກເລັ່ນ. ແມ່ນແລ້ວ, ນອກຈາກໝາກເລັ່ນແລ້ວ ຍັງມີຫົວຫອມນຳອີກ. ລາຍການທີ່ພວກເຮົາກຳລັງອອກອາກາດຢູ່ນີ້ແມ່ນສຳຄັນຫຼາຍ, ເພາະວ່າດຽວນີ້ປະຊາຊົນຢູ່ເມືອງເອີຊັນຄອຍ ສາມາດຮັບຮູ້ການເໜັງຕີງຂອງລາຄາສິນຄ້າ. ພວກເຂົາກໍຮູ້ວ່າຈະຈ່າຍໃນລາຄາສ່ຳໃດ ແລະ ກໍຈະບໍ່ຖືກໂກງລາຄາ. And they won't be overcharged. ຊາວບ້ານຍັງສາມາດໃຊ້ສື່ວິທະຍຸສົ່ງຂ່າວຄາວຕ່າງໆຫາເພື່ອນ ແລະ ກັບພີ່ນ້ອງໃນສະຖານທີ່ຕ່າງໆ. Los mensajes es una parte bien importante de por la radio, ¿no? ຂ່າວຄາວຕ່າງໆແມ່ນສຳຄັນຫຼາຍ ແລະ ຍັງມີເພງທີ່ສາມາດໃຫ້ຄວາມບັນເທີງແກ່ທຸກໆຄົນໄດ້. ແລະ ດຽວນີ້ນະ ເພື່ອນຂອງຂ້ອຍທັງໝົດ ແລະ ທຸກໆຄົນນີ້ມານັ່ງອ້ອມວິທະຍຸເພື່ອຟັງລາຍການຕ່າງ ໆ. Escuchando la emisora Radio Impacto. ປະຊາຊົນຢູ່ບ່ອນນີ້ມີລາຍໄດ້ມາຈາກການຂາຍໝາກເລັ່ນ ແລະ ນົມ. ກ່ອນທີ່ສະຖານີວິທະຍຸຈະເກີດຂຶ້ນ, ມີທາງດຽວເທົ່ານັ້ນທີ່ຈະຕິດຕໍ່ຊາວບ້ານ ຄືການຂຽນຈົດໝາຍຝາກນຳລົດຂົນສົ່ງນົມໃນແຕ່ລະວັນ. ຈວນິກາ ແມ່ນໝູ່ບ້ານຫ່າງໄກສອກຫຼີກຂອງເປຣູ ທີ່ຕັ້ງຢູ່ສູງຂຶ້ນໄປເທິງພູ 4,000 ແມັດ. ມັນແມ່ນຈຸດສຳຄັນໃນການຕິດຕໍ່ພົວພັນສຳລັບຊຸມຊົນໃນເຂດທົ່ງພຽງອ້ອມຮອບ. ສະຖານີວິທະຍຸອີກແຫ່ງໜຶ່ງໄດ້ຖືກກໍ່ຕັ້ງຢູ່ທີ່ນີ້ ແລະ ນຳລາຍການເພງມາສູ່ຈອມພູ ແລະ ເຮັດໃຫ້ນັກຮຽນຮູ້ມີຄວາມເບີກບານມ່ວນຊື່ນໃນແຕ່ລະວັນ. ພວກເຮົາກຳລັງສະໜັບສະໜູນຜູ້ຟັງຂອງພວກເຮົາໃຫ້ມາຢ້ຽມຢາມ ແລະ ຮ່ວມກິດຈະກຳ ເພື່ອວ່າພວກເຂົານັ້ນກໍຈະໄດ້ສາມາດເຂົ້າມາຫ້ອງອັດເພື່ອຈັດລາຍການຂອງພວກເຂົາເອງ. ສະຖານີນີ້ກະຈາຍຂ່າວທ້ອງຖິ່ນ, ລາຍການເພງ, ປະກາດຂ່າວຄາວຕ່າງໆ ແລະ ຂໍ້ຄວາມຮັກຕະຫຼອດ 24 ຊົ່ວໂມງ. ຄ່າໃຊ້ຈ່າຍສຳລັບອຸປະກອນຕ່າງໆ ແມ່ນກົມພັດທະນາສາກົນແຫ່ງປະເທດອັງກິດເປັນຜູ້ຈ່າຍໃຫ້, ຊຶ່ງມີມູນຄ່າປະມານ 15,000 ໂດລາ. ດຽວນີ້ຖັດຈາກສະຖານີວິທະຍຸ ແລະ ການເຊື່ອມຕໍ່ອິນເຕີເນັດ ໂດຍໃຊ້ຈານຮັບພະລັງງານແສງຕາເວັນ ຊຶ່ງຈັດໃຫ້ໂດຍມູນນິທິເພື່ອໂທລະຄົມມະນາຄົມໃນເຂດຊົນນະບົດຂອງລັດຖະບານເປຣູ. ສ່ວນຕົ້ນທຶນໃນການບໍລິການແມ່ນຂຶ້ນກັບຜູ້ຊົມໃຊ້. ລາຄາການໃຊ້ບໍລິການໂທລະສັບຢູ່ບ່ອນນີ້ແມ່ນຢາກເທົ່າໆກັບທ້ອງຖິ່ນອື່ນໃນປະເທດເປຣູ. ການໂທລະສັບຜ່ານອິນເຕີເນັດຢູ່ນີ້ຈະຕ້ອງເສຍຄ່າບໍລິການປະມານ 1 ຫຼຽນ, ເຊິ່ງເປັນລາຄາທີ່ບໍ່ແພງເກີນໄປສຳລັບທຸກຄົນຢູ່ບ່ອນນີ້. And it's affordable for any people that live here. ແຕ່ກ່ອນຊີວິດຂອງພວກເຮົານະແຕກຕ່າງກັບປັດຈຸບັນຫຼາຍ, ຊຶ່ງພວກເຮົາບໍ່ມີໂອກາດໄດ້ຟັງເພງທາງວິທະຍຸ. ດຽວນີ້ແຕ່ລະຄົນແມ່ນມີວິທະຍຸເປັນຂອງຕົວເອງແລ້ວ, ບໍ່ວ່າພວກເຂົາຈະຢູ່ເທິງຫຼັງມ້າ ຫຼືວ່າກຳລັງຍ່າງ, ສຽງເພງນັ້ນກໍຈະຕາມໄປທຸກຫົນແຫ່ງ. Te acompaña la música.